ເຈົ້າ ບັດນີ້ມາເບິ່ງກ່ຽວກັບທາງ ສປປ ລາວ ເຮົາ ຖືວ່າໄດ້ຖືກໂຫວດໃຫ້ເປັນປະເທດທີ່ວ່າມີການເດີນທາງທີ່ຖືກທີ່ສຸດໃນໂລກປະຈຳປີ 2025. ເຈົ້າ ກ່ອນໜ້ານີ້ກໍຖືວ່າປະເທດລາວກໍແມ່ນຖືກຈັດອັນດັບໃຫ້ເປັນປະເທດທີ່ມີຄ່າໃຊ້ຈ່າຍໃນການເດີນທາງ ແລະກະໃນການກິນຢາກ ທີ່ພັກທີ່ພາຫຍັງຕ່າງໆ ລວມເຖິງຫຼາຍຢ່າງທີ່ວ່າເປັນການໃຊ້ຈ່າຍໃນການເດີນທາງ ກໍຖືວ່າໄດ້ຖືກໂຫວດໃຫ້ຈັດອັນດັບເປັນຕົ້ນໆຂອງໂລກນະເຈົ້າທ່ານຜູ້ຊົມ. ມື້ນີ້ມາເບິ່ງກ່ຽວກັບສະເລ່ຍການເດີນທາງ ແລະໃນການທ່ອງທ່ຽວຢູ່ໃນບ້ານເຮົາເອງກໍເຊັ່ນດຽວກັນ ກໍຈະລວມເຖິງອາຫານການກິນ ທີ່ພັກທີ່ຢູ່ອາໄສຫຍັງຕ່າງໆຫັ້ນແຫຼະເຈົ້າທ່ານຜູ້ຊົມ ໂດຍທີ່ເພິ່ນເອງໄດ້ມີການໂຫວດຈາກວາລະສານທີ່ວ່າມີຊື່ສຽງດັງສົມຄວນໃນນີ້ເຈົ້າທ່ານຜູ້ຊົມ ຄືວາລະສານ Time Out ນີ້ແຫຼະເຈົ້າ. ໂດຍທີ່ທາງວາລະສານ Time Out ນີ້ໄດ້ໂຫວດໃຫ້ທາງ ສປປ ລາວ ນີ້ແມ່ນເປັນປະເທດທີ່ມີຄ່າໃນການເດີນທາງທີ່ຖືກທີ່ສຸດໃນໂລກປະຈຳປີ 2025 ອີກ ໂດຍທາງເອເຊຍຕາເວັນອອກສຽງໃຕ້ ກໍຄືເປັນສະຫວັນຂອງນັກເດີນທາງ ຈຳພວກທີ່ມັກສະໄຕແບບແບັກແພັກເກີ ໂດຍເຫດຜົນທີ່ມີຢູ່ວ່າ ນັກເດີນທາງສ່ວນຫຼາຍແມ່ນວ່າມັກຫຼົງໄຫຼໃນພູມິພາກ ຫຼືວ່າໃນຂອບເຂດຍ່ານອາຊີເຮົານີ້ ເພາະວ່າການປະສົມປະສານ ບໍ່ວ່າຈະເປັນທາງດ້ານວັດທະນະທຳ ຊີວິດການເປັນຢູ່ ອາຫານການກິນທ້ອງຖິ່ນ ອາຫານທ້ອງຖິ່ນກໍມີລົດຊາດທີ່ແຊບຊ້ອຍ ເປັນເອກະລັກສະເພາະໃນແຕ່ລະປະເທດກໍຈະມີເອກະລັກສະເພາະທີ່ແຕກຕ່າງກັນ ແລະສຳລັບຜູ້ທີ່ວ່າມີງົບປະມານຄ່ອນຂ້າງແບບຈຳກັດແດ່ ສະນັ້ນນະ ການທີ່ເດີນທາງມາທີ່ປະເທດລາວ ກໍຖືວ່າຄຸ້ມຄ່າຄຸ້ມລາຄາ ບໍ່ວ່າຈະໃນປະເທດອິນໂດເນເຊຍນີ້ ກໍອີກປະເທດໜຶ່ງທີ່ວ່າລາຄາທີ່ຄ່ອນຂ້າງຖືກ ແລະກໍຫວຽດນາມພ້ອມ ທ່ານກໍສາມາດຈະມີຄວາມສຸກ ມີຄວາມບັນເທີງລ່າເລີງ ກ່ຽວກັບການພັກຜ່ອນຢ່ອນໃຈແບບພິເສດພິເສດດ້ວຍລະ ໂດຍສະເພາະແມ່ນບ່ອນພັກ ອາຫານການກິນ ແລະກະປະສົບການໃນການທ່ອງທ່ຽວຢ່າງໂດດເດັ່ນ ໂດຍທີ່ວ່າບໍ່ຈຳເປັນຕ້ອງໄດ້ຈົກຖົງຕົວເອງ ໃຊ້ຈ່າຍໃຫ້ຫຼາຍເກີນໄປເຈົ້າທ່ານຜູ້ຊົມ. ສະນັ້ນ ມັນກໍບໍ່ແປກໃຈດອກເຈົ້າທ່ານຜູ້ຊົມ ທີ່ໃນປະເທດອາຊີຕາເວັນອອກສຽງໃຕ້ຂອງເຮົານີ້ ແບບວ່າຈະຖືກຈັດອັນດັບໃຫ້ເປັນປະເທດທີ່ມີຄ່າເດີນທາງທີ່ຖືກທີ່ສຸດໃນໂລກໃນປີ 2025 ໂດຍທາງບໍລິສັດປະກັນໄພໃນການເດີນທາງຂອງ Hero Safe ເນາະ Hero Safe ແມ່ນເປັນຊື່ຂອງບໍລິສັດປະກັນໄພໃນການເດີນທາງ ແມ່ນວ່າເພິ່ນກໍໄດ້ມີການສຶກສາກ່ຽວກັບພວກງົບປະມານ ແລະເພິ່ນກໍມາສະເລ່ຍຕໍ່ວັນຂອງນັກເດີນທາງພາຍໃນ 131 ປະເທດທົ່ວໂລກ ເພິ່ນມາໃຫ້ຮູ້ກ່ຽວກັບຄ່າໃຊ້ຈ່າຍທີ່ຖືກທີ່ສຸດ ແລະກະແພງທີ່ສຸດເນາະ ແລະກະອາຫານການກິນ ແລະກະການເດີນທາງ ແມ່ນວ່າຈັດອັນດັບຈາກຖືກທີ່ສຸດຈົນໄປຫາແບບແພງທີ່ສຸດ ແລະປະເທດໃດທີ່ວ່າມີຄ່າໃຊ້ຈ່າຍທີ່ຖືກທີ່ສຸດ ນັ້ນກໍຄືປະເທດລາວເຮົາເອງເຈົ້າທ່ານຜູ້ຊົມ. ນີ້ຖືວ່າປະເທດລາວນີ້ ຈາກການວິໄຈຂອງທາງ Hero Safe ສຳລັບງົບປະມານສະເລ່ຍຕໍ່ມື້ ຫຼືວ່າຕໍ່ວັນຂອງລາວນີ້ ຢູ່ທີ່ພຽງແຕ່ 15.40 ໂດລາສະຫະລັດເທົ່ານັ້ນຕໍ່ມື້ນະເຈົ້າທ່ານຜູ້ຊົມ ເຊິ່ງວ່າເປັນການທີ່ຖືກທີ່ສຸດໃນໂລກເນາະເຈົ້າ ແລະກະຖືກກ່ອນອັນດັບທີສອງ ເຊັ່ນວ່າປະເທດຄາຊັກສະຖານ ແລະກະເກືອບ 5 ໂດລາສະຫະລັດເນາະ ສຳລັບຄ່າໃຊ້ຈ່າຍຢູ່ທີ່ປະເທດຄາຊັກສະຖານ. ແລະນອກຈາກນັ້ນເຮົາກໍມາຫາຂໍ້ມູນໂດຍຕົວເຮົາເອງເລັກໆນ້ອຍໆ ແລະເຮົາກໍພົບວ່າທີ່ພັກຢູ່ໃນປະເທດລາວເລີ່ມຕົ້ນມີພຽງແຕ່ 7 ໂດລາສະຫະລັດເທົ່ານັ້ນ. ຄືກັນກັບອັນເຮົາຮູ້ນຳກັນ ແມ່ນໃຜທີ່ເຄີຍໄດ້ເດີນທາງໄປທ່ອງທ່ຽວ ໄປພັກຫຍັງຕ່າງໆ 7 ໂດລານີ້ມັນກໍມີເຈົ້າທີ່ພັກ ທີ່ວ່າເປັນບ່ອນທີ່ຄ່ອນຂ້າງແບບວ່າຖືກແດ່ເນາະ ຄືບ້ານພັກຫຍັງຕ່າງໆນີ້ ຄືນໜຶ່ງຫຼັກແສນ ສອງແສນ 7 ໂດລາ ມັນກໍຖືກຢູ່ແສນປາຍ ເກືອບ 200,000 ຫັ້ນເດເຈົ້າທ່ານຜູ້ຊົມເນາະ. ສະນັ້ນກໍຖືວ່າເປັນທີ່ຖືກທີ່ສຸດ ແລະນອກຈາກນັ້ນກໍຄືທາງ agoda.com ນີ້ ແລະກະໃນ Home Trade ຫຼືວ່າ Guest House ຫຼືວ່າໂຮງແຮມບ້ານພັກນີ້ ເພິ່ນກໍໄດ້ໃຫ້ຄະແນນສະເລ່ຍຄ່ອນຂ້າງຖືກອີກ ສຳລັບບ້ານພັກຢູ່ລາວເຮົານີ້ເນາະ. ນອກຈາກນັ້ນເຈົ້າຍັງສາມາດໄປຊອກຫາອາຫານທ້ອງຖິ່ນທີ່ວ່າມີລາຄາທີ່ບໍ່ແພງ ລາຄານີ້ຕົກສະເລ່ຍຢູ່ປະມານ 2 ໂດລາ 2 ໂດລານີ້ກໍຖືວ່າແພງແລ້ວເຈົ້າທ່ານຜູ້ຊົມ ຖືກຢູ່ 40 ປາຍພັນ ແຕ່ວ່າຖ້າຫາກນັກເດີນທາງຂອງຕ່າງປະເທດມາທ່ຽວລາວ ສຳລັບ 2 ໂດລານີ້ແມ່ນເປັນລາຄາທີ່ຄ່ອນຂ້າງຖືກຫຼາຍ ແລະກະລາຄາທີ່ຄ່ອນຂ້າງແບບວ່າເຊົ່າເນາະ ລາຄາທີ່ວ່າເຊົ່າລົດຈັກຫັ້ນນະເຈົ້າ ກໍຄືປະເພດພວກລົດສະກູດເຕີບໍ ຫຍັງປະມານນີ້ນະເຈົ້າ ເພິ່ນສະເລ່ຍຕົກຢູ່ປະມານ 8 ໂດລາສະຫະລັດຕໍ່ມື້ຕໍ່ວັນເທົ່ານັ້ນ ນີ້ຖືວ່າຖືກ. ບັດນີ້ສຳລັບການທີ່ມາທ່ອງທ່ຽວເນາະ ສະຖານທີ່ທ່ອງທ່ຽວທີ່ຍອດນິຍົມທີ່ສຸດຢູ່ໃນປະເທດລາວເຮົານີ້ ເພິ່ນເອງກໍໄດ້ຈັດອອກມາເປັນແບບນີ້ເຈົ້າທ່ານຜູ້ຊົມ. ເຈົ້າ ສຳລັບສະຖານທີ່ ຫຼືວ່າແຫຼ່ງທ່ອງທ່ຽວທີ່ຍອດນິຍົມທີ່ສຸດ ກໍຄືຢູ່ໃນນະຄອນຫຼວງວຽງຈັນ ເມືອງຫຼວງຂອງປະເທດລາວນີ້ເອງ. ນອກຈາກນັ້ນກໍມີຫຼວງພະບາງ ເມືອງມໍລະດົກໂລກຂອງອົງການຢູເນສໂກ. ແຕ່ວ່າກ່ຽວກັບເລື່ອງການໃຊ້ຈ່າຍ ວ່າຢູ່ໃນຕົວເມືອງນະຄອນຫຼວງມັນຊິແພງບໍ່? ພັດວ່າມັນບໍ່ແພງເຈົ້າທ່ານຜູ້ຊົມ. ລາຄານີ້ສາມາດເຂົ້າເຖິງໄດ້ ແລະກໍເຕັມໄປດ້ວຍສະຖານທີ່ທີ່ທ່ອງທ່ຽວທາງດ້ານວັດທະນະທຳ ໃຫ້ການຄຸ້ມຄ່າໃນການຢ້ຽມຢາມ ເລາະທ່ຽວຊົມເບິ່ງວັດເກົ່າແກ່ ເຊັ່ນວ່າວັດຊຽງທອງຈັ່ງຊີ້ ແລະກະນອກຈາກນັ້ນກະຍັງໄປເບິ່ງນ້ຳຕົກຕາດ ທີ່ຂຶ້ນຊື່ລືນາມນັ້ນກໍຄືນ້ຳຕົກຕາດກວາງຊີ ຫຼືວ່າກວາງຊີໃນນະຄອນຫຼວງພະບາງ ຫຼືວ່າຖ້າຫາກນະຄອນວຽງຈັນກໍແມ່ນພະທາດຫຼວງວຽງຈັນນີ້ ເຊິ່ງວ່າເປັນຕົວຢ່າງອັນງົດງາມ ທີ່ວ່າເຕັມໄປດ້ວຍສະຖາປັດຕະຍະກຳທີ່ມີກິ່ນອາຍແຫ່ງຄວາມແບບດຶກດຳບັນເນາະ ກິ່ນອາຍແຫ່ງສະເໜ່ຂອງການອອກແບບດີໄຊພະທາດຫຼວງໃນສະໄໝນັ້ນ ຖືວ່າຈົບງາມຫຼາຍເຈົ້າ. ນອກຈາກນີ້ ຂອງປະເທດລາວແລ້ວເນາະ ນອກຈາກຢູ່ທີ່ພະທາດຫຼວງວຽງຈັນ ນະຄອນວຽງຈັນ ນະຄອນຫຼວງພະບາງແລ້ວນະ ກໍຍັງມີບ່ອນອື່ນໆອີກທີ່ວ່າຫຼາຍຄົນບໍ່ຄ່ອຍຮູ້ຈັກກັນຫຼາຍປານໃດ ແຕ່ວ່າຕອນນີ້ເປັນທີ່ໂດດເດັ່ນກັນແລ້ວເນາະ ສຳລັບນັກທ່ອງທ່ຽວທີ່ມັກຈະເຂົ້າໄປທ່ອງທ່ຽວຫຼາຍຫັ້ນນະ ໃນຊ່ວງນີ້ເນາະເຈົ້າທ່ານຜູ້ຊົມ ໂດຍສະເພາະແມ່ນວ່າຫຼັງຈາກທີ່ວ່າໄດ້ມີການເປີດຕົວລົດໄຟຄວາມໄວສູງຂອງລາວເນາະ ລາວ-ຈີນ ນີ້ກໍເຮັດໃຫ້ນັກທ່ອງທ່ຽວຫຼັ່ງໄຫຼເຂົ້າມາຫານະຄອນວຽງຈັນ ມາຢູ່ນະຄອນວຽງຈັນແລ້ວກໍລົງໄປທາງພາກກາງ ກໍໄປສາມາດໄປທາງ 13 ເໜືອໄດ້ ອີ່ຫຍັງປະມານນັ້ນເຈົ້າທ່ານຜູ້ຊົມ. ແລະນອກຈາກນີ້ເພິ່ນກໍຍັງແນະນຳໃຫ້ໄປສະຖານທີ່ທ່ອງທ່ຽວແບບວ່າທາງທຳມະຊາດ ແລະກະມີແບບຜະຈົນໄພແດ່ເລັກໆນ້ອຍໆ ເຊັ່ນວ່າເພິ່ນແນະນຳໄປທີ່ໜອງຂຽວນີ້ ໜອງຂຽວກໍໜ້າຈະແມ່ນຢູ່ຫຼວງພະບາງ ແລະນອກຈາກນັ້ນກໍແມ່ນຫີນບູນເນາະ ຫີນບູນນີ້ກໍແມ່ນແຂວງຄຳມ່ວນເນາະເຈົ້າທ່ານຜູ້ຊົມ. ເພິ່ນວ່າຮັບຮອງວ່າໃນການເດີນທາງໄປສະຖານທີ່ສອງແຫ່ງດັ່ງກ່າວນັ້ນ ຈະແມ່ນວ່າເພີດເພີນ ແລະກະຈະບໍ່ແອອັດໄປດ້ວຍນັກທ່ອງທ່ຽວຫຼາຍ ເນື່ອງຈາກວ່າສະຖານທີ່ທ່ອງທ່ຽວແຫ່ງໃໝ່ແຫ່ງນີ້ຖືວ່າເປັນສະຖານທີ່ທ່ອງທ່ຽວແບບທຳມະຊາດ ແລະນອກຈາກນັ້ນກໍແມ່ນເປັນສະຖານທີ່ທ່ອງທ່ຽວທີ່ວ່າຜູ້ຄົນຍັງບໍ່ທັນຮັບຮູ້ຫຼາຍປານໃດຫັ້ນນະເຈົ້າ. ສ່ວນວ່າ 15 ປະເທດທີ່ມີຄ່າໃຊ້ຈ່າຍທີ່ຖືກທີ່ສຸດໃນໂລກໃນປີ 2025 ເພິ່ນຈັດອັນດັບໃຫ້ອັນດັບໜຶ່ງນີ້ແມ່ນ ສປປ ລາວ, ສອງນີ້ແມ່ນປະເທດຄາຊັກສະຖານ, ສາມ ປະເທດປາລາວັນ, ສີ່ ການາ ຂໍອະໄພເຈົ້າທ່ານຜູ້ຊົມ, ສາມແມ່ນຣວັນດາເນາະ, ສີ່ນີ້ແມ່ນການາ, ຫ້ານີ້ແມ່ນມົງໂກເລຍ, ຫົກ ອາມາເນຍ, ເຈັດ ບູກິນີຟາໂຊ, ແປດ ຈໍເຈຍ, ເກົ້າ ມາລີ, 10 ມຽນມາ, 11 ຄິວບາ, 12 ມອນໂດວາ, 13 ອິນເດຍ, 14 ມາລາວີ ແລະກະ 15 ປະເທດເນປານເຈົ້າ. ແຕ່ທ່ານຜູ້ຊົມຕ້ອງຂໍອະໄພຫຼາຍໆ ຖ້າຫາກວ່າເຮົາອ່ານອອກສຽງທີ່ຄ່ອນຂ້າງແບບວ່າຊ້າ ແລະກະຊ້ຳໄປຊ້ຳມາ ເນື່ອງຈາກວ່າແອດມິນເອງກະໄດ້ແປອອກມາຈາກພາສາອັງກິດຈາກ Time Out ເນາະ. ສະນັ້ນ ບາງເທື່ອນີ້ຕົວແປອອກມາເຮົາບໍ່ໄດ້ໃຈຄວາມ ກໍຕ້ອງອ່ານຜິດອ່ານຖືກ ກໍຕ້ອງຂໍອະໄພນະເຈົ້າທ່ານຜູ້ຊົມ. ເຈົ້າ ຝາກອີກຢ່າງໜຶ່ງ ທ່ານຜູ້ຊົມ ຄືກັນກັບທີ່ເຮົາໄດ້ເວົ້າຜ່ານມານີ້ວ່າ ປະເທດລາວຍັງຄົງມີສະຖານທີ່ທ່ອງທ່ຽວທີ່ດີໆອີກ ຫຼາຍຄົນກໍຍັງຄົງໃຫ້ຄວາມສົນໃຈ ແຕ່ຕ່າງແຕ່ວ່າການຊັບພອດກ່ຽວກັບເລື່ອງການໂຄສະນາບ້ານເຮົານີ້ ມັນຍັງບໍ່ທັນໄດ້ທົ່ວເຖິງກັນຫຼາຍ. ສະນັ້ນ ເຮົາເຈົ້າຂ້ອຍນີ້ແຫຼະ ເຊັ່ນວ່າແອດມິນເອງແດ່ ເປັນຜູ້ທີ່ມາໂປຣໂມດປະເທດລາວຢ່າງຕ່າງໆ. ສະນັ້ນກໍຝາກ ຖ້າຢາກເຫັນປະເທດລາວມີການໂຄສະນາໄປໃນທາງທີ່ ບວກຂຶ້ນຕື່ມ ໂດຍສະເພາະແມ່ນການທ່ອງທ່ຽວອີ່ຫຍັງຕ່າງໆ ກໍຢ່າລືມຊ່ວຍກົດໄລ ກົດແຊ ກົດຕິດຕາມ ກົດ Subscribe ຊ່ອງແອດມິນນີ້ໄວ້ເດີເຈົ້າ. ຊ່ວງນີ້ກໍຖືວ່າຄົນເບິ່ງໜ້ອຍເນາະ ຊ່ອງແອດມິນ ຫຼືວ່າເຮັດຂ່າວດີເກີນໄປບໍ່ເນາະ ເພິ່ນຈັ່ງບໍ່ຄ່ອຍມັກເບິ່ງ ເພິ່ນມັກເບິ່ງແຕ່ຂ່າວທີ່ມັນເປັນທາງລົບຫຼາຍບໍ ຫຼືວ່າແນວໃດເນາະ ກໍສາມາດຄອມເມັນກັນໄດ້ນະເຈົ້າທ່ານຜູ້ຊົມ. ຂອບໃຈທີ່ຕິດຕາມຮັບຊົມ ສະບາຍດີເຈົ້າ.